ຕຳຫຼວດລາວລວບສາວຫວຽດນາມກໍ່ເຫດແຫກກະເປົາຜູ້ຄົນມາທ່ຽວໃນງານບຸນພະທາດອີງຮັງ ເຊິ່ງໄດ້ສ້າງຄວາມເສຍຫາຍຫຼາຍລ້ານ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າກໍຈະມານຳສະເໜີຂ່າວສານທີ່ໜ້າສົນໃຈ ທີ່ວ່າມີສາວຫວຽດນາມຄົນໜຶ່ງກໍ່ເຫດແຫກກະເປົາຜູ້ຄົນທີ່ໄປທ່ຽວໃນງານບຸນພະທາດອີງຮັງ ເຊິ່ງໄດ້ສ້າງຄວາມເສຍຫາຍຫຼາຍລ້ານ. ແລະ ຂ່າວໂຕນີ້ຂ້າພະເຈົ້າກໍຈະເອົາມາຈາກເພຈຄວາມສະຫງົບ ເຊິ່ງວ່າເປັນເພຈຂອງເຈົ້າໜ້າທີ່. ໃນວັນທີ 17 ທັນວາ 2025 ນີ້, ເຈົ້າໜ້າທີ່ພະແນກຕຳຫຼວດກອງບັນຊາການ ປກສ ນະຄອນພົມວິຫານ ໄດ້ລາຍງານໃຫ້ຮູ້ວ່າ ໃນໄລຍະງານບຸນນະມັດສະການພະທາດອີງຮັງປະຈຳປີ 2025 ເຊິ່ງໄດ້ຈັດຂຶ້ນໃນລະຫວ່າງວັນທີ 29 ພະຈິກ ຫາວັນທີ 5 ທັນວາ 2025 ໄດ້ເກີດມີປາກົດການຫຍໍ້ທໍ້ຂຶ້ນໃນງານບຸນ ເຊິ່ງວ່າມີກຸ່ມຄົນບໍ່ຫວັງດີກໍ່ເຫດລັກຊັບປະຊາຊົນພາຍໃນງານບຸນ. ຄົນຮ້າຍໄດ້ໃຊ້ຂອງມີຄົມເພື່ອປາດກະເປົາເງິນຂອງປະຊາຊົນທີ່ມາທ່ຽວພາຍໃນງານບຸນ ແລ້ວກໍໄດ້ລັກເອົາຊັບສິນທີ່ມີຄ່າໄປ, ເຊິ່ງໃນໜຶ່ງວັນແມ່ນເກີດເຫດການຂຶ້ນຫ້າຄັ້ງ ແລະ ກໍໄດ້ສ້າງຄວາມເສຍຫາຍລວມທັງໝົດ ເປັນເງິນກີບ 19 ລ້ານ 5 ແສນກີບ, ເງິນບາດ 6,420 ບາດ ແລະ ໂທລະສັບມືຖືໜຶ່ງເຄື່ອງ. ເຊິ່ງເຫດການໄດ້ເກີດຂຶ້ນໃນເມື່ອວັນທີ 30 ພະຈິກ 2025 ເວລາ 13 ໂມງ 45 ນາທີ. ທາງເຈົ້າໜ້າທີ່ວິຊາສະເພາະທີ່ລົງຮັບຜິດຊອບປ້ອງກັນງານບຸນພະທາດອີງຮັງ ໄດ້ຮັບແຈ້ງຄວາມຈາກນາງ ສີທອງ ອາຍຸ 42 ປີ ຢູ່ບ້ານດອນກະພຸງ ເມືອງອາດສະພອນ ແຂວງສະຫວັນນະເຂດວ່າ ໃນວັນດຽວກັນ ຜູ້ກ່ຽວກັບຄອບຄົວແມ່ນໄດ້ມາທ່ຽວງານບຸນພະທາດອີງຮັງ. ເມື່ອມາຮອດງານກໍໄດ້ພາກັນເລາະຊື້ສິນຄ້າ ແລະ ເລາະທ່ຽວຊົມການສະແດງພາຍໃນງານ ແລ້ວກໍໄດ້ໄປເບິ່ງການສະແດງຟ້ອນລຳວົງຢູ່ເວທີກາງ. ໃນເວລານັ້ນ ຜູ້ກ່ຽວຈຶ່ງໄດ້ເອົາກະເປົາພາຍມາໄວ້ດ້ານໜ້າ, ຈຶ່ງສັງເກດເຫັນວ່າກະເປົາມີຮອຍປາດຢູ່ດ້ານຂ້າງເປັນຮູ. ຜູ້ກ່ຽວຈຶ່ງໄດ້ກວດເງິນໃນກະເປົາ ພົບວ່າບໍ່ເຫັນເງິນຈຳນວນ 15 ລ້ານກີບກັບ 5,000 ບາດ, ເຊິ່ງຄາດວ່າມີຄົນຮ້າຍປາດກະເປົາ ແລະ ກໍລັກເອົາເງິນຂອງຜູ້ກ່ຽວໄປ. ໃນເມື່ອໄດ້ຮັບແຈ້ງຄວາມຄືແນວນັ້ນ, ຈຶ່ງໄດ້ປະສານສົມທົບກັບເຈົ້າໜ້າທີ່ ປກສ ນະຄອນ ແລະ ວິຊາສະເພາະ ປກສ ແຂວງ, ຈຶ່ງໄດ້ເອົາໃຈໃສ່ຮີບຮ້ອນດຳເນີນການສືບສວນສອບສວນ, ທັງລົງກວດກາເບິ່ງສະຖານທີ່ເກີດເຫດຕົວຈິງໃນການຄົ້ນຫາຕົວຜູ້ກະທຳຜິດ ຕາມຫຼັກການວິຊາສະເພາະ ເພື່ອເກັບກຳຂໍ້ມູນຫຼັກຖານ, ສອບຖາມພະຍານອ້ອມຂ້າງ ແລະ ພາບວິດີໂອໃນການລົງຕິກຕັອກ ຮ້ານທີ່ວາງສະແດງຂາຍສິນຄ້າຢູ່ພາຍໃນງານບຸນນະມັດສະການພະທາດອີງຮັງ, ຈຶ່ງເຫັນຮູບພາບຜູ້ທີ່ກໍ່ເຫດ ເຮັດໃຫ້ກຳນົດເປົ້າໝາຍຄົນຮ້າຍດັ່ງກ່າວໄດ້ຊັດເຈນ. ຫຼັງຈາກນັ້ນກໍໄດ້ນຳຊອກນຳຈັບເປົ້າໝາຍດັ່ງກ່າວຢູ່ພາຍໃນງານບຸນນະມັດສະການພະທາດອີງຮັງ. ຕໍ່ມາເວລາປະມານ 15 ໂມງ 00 ນາທີຂອງມື້ດຽວກັນ, ຈຶ່ງໄດ້ພົບເຫັນເປົ້າໝາຍຕ້ອງສົງໄສເປັນເພດຍິງ ເຊິ່ງເປັນຄົນສັນຊາດຫວຽດນາມຈຳນວນໜຶ່ງຄົນ ທີ່ກຳລັງເອົາຕົວຫຼົບໜີໄປທາງເຈົ້າໜ້າທີ່. ພວກເຮົາຈຶ່ງສາມາດກັກຕົວຜູ້ກ່ຽວ ແລ້ວນຳຕົວເຂົ້າມາສອບສວນຕາມລະບຽບຂັ້ນຕອນຂອງກົດໝາຍ. ຜ່ານການສອບສວນຈຶ່ງຮູ້ວ່າ ຜູ້ກໍ່ເຫດຊື່ນາງ ຟາມ ທິສວນ ອາຍຸ 57 ປີ ສັນຊາດຫວຽດນາມ, ບ້ານຢູ່ສວນຈິງ ເມືອງກິມເຊິນ ແຂວງນິນບິງ ປະເທດຫວຽດນາມ ໄດ້ໃຫ້ການຮັບສາລະພາບວ່າ ຜູ້ກ່ຽວພ້ອມດ້ວຍໝູ່ອີກສາມຄົນ ເຊິ່ງເປັນຄົນຫວຽດນາມ ຊື່ ນາງເຫຼືອງ, ນາງຈຽນ ແລະ ນາງໜຽວ ແມ່ນອາໄສຢູ່ໄຊງ່ອນ ປະເທດຫວຽດນາມ, ຈຶ່ງໄດ້ເຫັນມີການລົງເຟສບຸກວ່າ ມີການຈັດງານບຸນນະມັດສະການພະທາດອີງຮັງ ຢູ່ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ປະເທດລາວ, ຈຶ່ງໄດ້ມີການຊັກຊວນກັນມາກໍ່ເຫດປາດກະເປົາເງິນ. ຈາກນັ້ນ ພວກຜູ້ກ່ຽວກໍໄດ້ພາກັນເດີນທາງຈາກໄຊງ່ອນເຂົ້າປະເທດກຳປູເຈຍ ແລ້ວໄດ້ເຂົ້າມາປະເທດລາວ ໂດຍຜ່ານເຂົ້າມາດ່ານຊາຍແດນນານົກຂຽນ ແຂວງຈຳປາສັກ ຊາຍແດນລາວກຳປູເຈຍ ໃນເວລາປະມານ 1 ໂມງຂອງວັນທີ 28 ພະຈິກ 2025 ໂດຍນຳໃຊ້ພາສະປອດຂີ່ລົດໂດຍສານຂອງຫວຽດນາມເຂົ້າມາລົງຢູ່ຄິວລົດເມນະຄອນປາກເຊ ແຂວງຈຳປາສັກ ແລ້ວໄປພັກເຊົາຢູ່ໂຮງແຮມຂອບເຂດຄິວລົດເມປາກເຊ. ຕື່ນເຊົ້າມາຂອງວັນທີ 29 ພະຈິກ 2025 ເວລາ 20 ໂມງ, ພວກຜູ້ກ່ຽວກໍໄດ້ຂຶ້ນລົດເມຢູ່ຄິວລົດມານະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ມາຮອດສະຫວັນນະເຂດເວລາປະມານ 2 ໂມງຂອງວັນທີ 30 ພະຈິກ 2025 ແລ້ວກໍໄດ້ພັກເຊົາຢູ່ຄິວລົດຈົນຮອດເວລາປະມານ 8 ໂມງ ກໍໄດ້ພາກັນໄປຕະຫຼາດສະຫວັນໄຊ. ພໍຮອດເວລາປະມານ 11 ໂມງຂອງມື້ດຽວກັນ ກໍໄດ້ພາກັນຂີ່ລົດສອງແຖວເຂົ້າໄປໃນງານບຸນພະທາດອີງຮັງ ເພື່ອກໍ່ເຫດລັກຊັບສິນຂອງປະຊາຊົນຢູ່ພາຍໃນງານບຸນນະມັດສະການພະທາດອີງຮັງ. ໃນການກໍ່ເຫດແມ່ນເຮັດກັນເປັນທີມ, ແບ່ງຄວາມຮັບຜິດຊອບໜ້າທີ່ໃຜມັນ ຄື ນາງເຫຼືອງເປັນຜູ້ຊອກຫາເປົ້າໝາຍທີ່ຈະລົງມືລັກ, ໂດຍຈະເລືອກເອົາເປົ້າໝາຍທີ່ເປັນເພດຍິງທີ່ພາຍກະເປົາ ແລະ ບໍ່ມີຄວາມລະມັດລະວັງ, ແລ້ວຈະພາກັນຍ່າງຕິດຕາມຖ້າເປົ້າໝາຍໄປຊື້ເຄື່ອງ ຫຼື ເລືອກເບິ່ງສິນຄ້າ. ນາງເຫຼືອງຈະເປັນຜູ້ເຂົ້າໄປໃກ້ຊິດກັບຕົວຜູ້ເສຍຫາຍ. ແລ້ວນາງ ຟາມ ທິສວນ ກັບນາງໜຽວ ຈະເປັນຜູ້ເຂົ້າປະກົບຄົນລະຂ້າງ. ບັງບຸກຄົນອື່ນທີ່ຈະເຂົ້າມາໃກ້ ຫຼື ບັງບໍ່ໃຫ້ຄົນອ້ອມຂ້າງເຫັນ. ສ່ວນນາງຈຽນຈະນັ່ງລໍຖ້າຢູ່ບໍລິເວນໃກ້ຄຽງ. ເມື່ອເລືອກເປົ້າໝາຍໄດ້ແລ້ວ, ນາງເຫຼືອງຈະເປັນຄົນໃຊ້ມີດຍາວປະມານ 10 ຊັງຕີແມັດ, ເຊິ່ງເປັນມີດແພດໝໍໃຊ້ໃນການຜ່າຕັດ ທີ່ກຽມປາດກະເປົາເງິນຂອງຜູ້ເສຍຫາຍ. ເມື່ອປາດແລ້ວ, ນາງເຫຼືອງຈະໃຊ້ມືຈົກເອົາເງິນ ແລະ ຊັບສິນອື່ນໆຂອງຜູ້ເສຍຫາຍ ແລ້ວຍື່ນຕໍ່ໃຫ້ນາງໜຽວ. ນາງໜຽວກໍເອົາຊັບສິນທີ່ລັກມາໃຫ້ນາງຈຽນຢູ່ບໍລິເວນໃກ້ຄຽງ. ຖ້າຜູ້ເສຍຫາຍຈັບໄດ້ ກໍຈະບໍ່ເຫັນຊັບສິນທີ່ລັກມາຢູ່ນຳນາງເຫຼືອງ. ພວກຜູ້ກ່ຽວແມ່ນກໍ່ເຫດປາດກະເປົາລັກຊັບປະຊາຊົນຢູ່ພາຍໃນງານບຸນພະທາດອີງຮັງຈຳນວນຫ້າຄັ້ງ, ໄດ້ເງິນກີບຈຳນວນ 19 ລ້ານ 5 ແສນກີບ, ເງິນບາດ 6,420 ບາດ ແລະ ໂທລະສັບມືຖືໜຶ່ງໜ່ວຍ. ເມື່ອໄດ້ຈຳນວນເງິນດັ່ງກ່າວມາແລ້ວ, ນາງເຫຼືອງແມ່ນເປັນຜູ້ແບ່ງປັນເງິນໃຫ້ແຕ່ລະຄົນ ແລະ ນອກຈາກນັ້ນ, ພວກຜູ້ກ່ຽວທັງສີ່ກໍເຄີຍໄປເຄື່ອນໄຫວກໍ່ເຫດປາດກະເປົາລັກຊັບເອົາເງິນຂອງຜູ້ເສຍຫາຍຢູ່ງານບຸນກິນຈຽງແຂວງຊຽງຂວາງ ໃນຊ່ວງເດືອນ 1 ປີ 2025 ເຊິ່ງໄດ້ກໍ່ເຫດໄປ 10 ກວ່າຄັ້ງໃນງານບຸນດັ່ງກ່າວ. ສ່ວນນາງເຫຼືອງ, ນາງຈຽນ ແລະ ນາງໜຽວ, ປັດຈຸບັນພວກຜູ້ກ່ຽວແມ່ນໄດ້ເອົາຕົວຫຼົບໜີຈາກການດຳເນີນຄະດີຂອງເຈົ້າໜ້າທີ່. ປັດຈຸບັນທາງເຈົ້າໜ້າທີ່ພວກເຮົາແມ່ນໄດ້ສືບຕໍ່ນຳຈັບຕົວພວກຜູ້ກ່ຽວທັງສາມ ເພື່ອມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ ແລະ ນາງ ຟາມ ທິສວນ ຜູ້ຖືກຫາ ເຈົ້າໜ້າທີ່ວິຊາສະເພາະ ປກສ ນະຄອນໄກສອນ ພົມວິຫານ ແມ່ນໄດ້ດຳເນີນຄະດີຕາມຂັ້ນຕອນລະບຽບຂອງກົດໝາຍ. ພາຍຫຼັງສິ້ນສຸດການສືບສວນສອບສວນ ແມ່ນຈະໄດ້ສະຫຼຸບສຳນວນຄະດີພ້ອມຜູ້ຖືກຫາໃຫ້ກັບເຈົ້າໜ້າທີ່ວິຊາສະເພາະ ປກສ ແຂວງສະຫວັນນະເຂດ ສືບຕໍ່ດຳເນີນເພື່ອນຳຕົວພັກພວກທີ່ເອົາຕົວຫຼົບໜີມາດຳເນີນຄະດີຕາມລະບຽບກົດໝາຍໃຫ້ໄດ້. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າຂ້າພະເຈົ້າໄດ້ເອົາມາຈາກເພຈຄວາມສະຫງົບ ເຊິ່ງວ່າເປັນເພຈຂອງເຈົ້າໜ້າທີ່ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ອັນນີ້ກໍຖືວ່າເປັນເລື່ອງທີ່ໜ້າຊື່ນຊົມ ທີ່ວ່າສາມາດຈັບຕົວເນາະ ຍິງຊາວຫວຽດນາມທີ່ວ່າຂ້າມປະເທດມາກໍ່ເຫດຢູ່ຝັ່ງລາວ. ອັນນີ້ກໍຖືວ່າໂຫດຮ້າຍທ່ານຜູ້ຊົມ ແລະ ກໍຖືວ່າບໍ່ທຳມະດາເນາະ ເພາະວ່າມັນເປັນການກໍ່ເຫດທີ່ມີການວາງແຜນກັນຢ່າງລະອຽດ ແບ່ງໜ້າທີ່ກັນຢ່າງຊັດເຈນທ່ານຜູ້ຊົມ. ອັນນີ້ຖືວ່າຮອບຄອບຫຼາຍ. ແນວໃດກໍຕາມເນາະ ກໍຢາກໃຫ້ທຸກຄົນລະມັດລະວັງຕື່ມໃນການໄປທ່ຽວງານບຸນຕ່າງໆ. ເວລາຄົນຫຼາຍ ຄົນມາບຽດກັນຕ່າງໆນານາ ລະວັງເນາະ ລະວັງຈະຖືກແຫກກະເປົາ ແຫກກະເປົາແລ້ວເອົາຊັບສິນທີ່ມີຄ່າໄປ. ເພາະວ່າໃນງານບຸນຕ່າງໆ ມັນກໍມັກຈະມີເຫດການແບບນີ້. ບໍ່ວ່າຈະເປັນງານບຸນພະທາດຫຼວງວຽງຈັນ ແລ້ວກໍໃນງານຕ່າງໆ ກໍມັກຈະມີ. ອັນນີ້ກໍຖືວ່າເປັນເລື່ອງທີ່ໜ້າຊື່ນຊົມ ເພາະວ່າກຸ່ມນີ້ກໍຖືວ່າເປັນກຸ່ມທີ່ກໍ່ເຫດມາແລ້ວຫຼາຍຄັ້ງ, ໂດຍສະເພາະກໍແມ່ນກໍ່ເຫດໃນງານບຸນກິນຈຽງຢູ່ແຂວງຊຽງຂວາງທ່ານຜູ້ຊົມ. ແລະ ສຸດທ້າຍເນາະ ໄປບໍ່ລອດ, ການທີ່ເຮົາເຮັດຜິດນີ້ແຫຼະ ມັນຢູ່ບໍ່ດົນດອກ, ບໍ່ແມ່ນມື້ໃດກໍມື້ໜຶ່ງອາດຈະຖືກຈັບ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.